ມີຫຼາຍຄົນເນາະ ທີ່ເຂົ້າມາຖາມບ່າວວິດວ່າ ຖ້າແຮງງານລາວໃນໄທໂອນເງິນກັບບ້ານ ຈະຖືກຫັກເປີເຊັນບໍ່ ຫຼືວ່າເສຍພາສີອີ່ຫຍັງບໍ່ນະເນາະ. ທີ່ຈິງແລ້ວບ່າວວິດໂອນເມືອ ຫຼືວ່າຄົນອື່ນໂອນເມືອ ເຂົາຈະເກັບບໍ່ຄືກັນເນາະ, ແຕ່ລະບ້ານແຕ່ລະເມືອງເຂົາຈະເກັບບໍ່ຄືກັນເນາະ. ບາງບ້ານເກັບ 1000 ບາດຕໍ່ 20 ບາດເນາະ, ຖ້າເຮົາໂອນເມືອ 1000 ບາດ ເຂົາຈະເກັບຄ່າຝາກຂອງເຮົາ 20 ບາດ. ບາງບ່ອນຄືບ້ານບ່າວວິດ ເຂົາຈະເອົາ 30 ບາດເນາະ ຫຼືວ່າ 3 ເປີເຊັນ. ເຮົາຝາກເງິນເມືອ 1000 ບາດ ກໍຈະຫັກເອົາ 30 ບາດຕໍ່ 1000 ເນາະ ພີ່ນ້ອງເນາະ, ກໍປະມານນີ້ພີ່ນ້ອງ. ແຕ່ວ່າຢູ່ເຂດອື່ນບ່າວວິດກໍບໍ່ຈັກ, ຮູ້ຈັກຢູ່ສອງລາຄາເນາະ, ສະຫວັນນະເຂດ ແລ້ວກໍຢູ່ບ້ານບ່າວວິດເອງເນາະ ພີ່ນ້ອງເນາະ. ຜູ້ໃດພີ່ນ້ອງທ່ານໃດມີຄວາມຄິດຄວາມເຫັນແນວໃດ ຄອມເມັນມາບອກບ່າວວິດແດ່ເນາະ ວ່າບ້ານພີ່ນ້ອງເຂົາເກັບເອົາຫຼາຍປານໃດ ຫຼືວ່າເຂົາຫັກເປີເຊັນເອົາຫຼາຍປານໃດເນາະ.